ດັ່ງນັ້ນພວກເຮົາເອງນີ້ທຸກຄົນນີ້ເມື່ອຍ ແຕ່ວ່າເມື່ອຍເພື່ອພາລະກິດຂອງພວກເຮົາ. ແຕ່ການເມື່ອຍເຮົາເອງເຮັດວຽກ ມັນມີຄວາມສຸກ ເຮັດວຽກເປັນທີມເດ້. ຂ້ອຍບໍ່ໂກງ ເຈົ້າບໍ່ໂກງ ເຮັດວຽກແບບໃຫ້ກຽດເຊິ່ງກັນແລະກັນ. ເບິ່ງພາລະກິດຂອງພວກເຮົາ ຫຼັກຈິດວິທະຍາສາດ ຢາກເວົ້າວ່າສ້າງຜູ້ບໍລິຫານໃຫ້ມີຫຼັກຈິດທີ່ເປັນເອກະພາບກັນ. ສຳຄັນເຮົາຕ້ອງເຂົ້າໃຈເລື່ອງຕົວເລກ ເລື່ອງການວິເຄາະປະມວນຜົນຂໍ້ມູນຕ່າງໆ ຄືເວົ້າຫັ້ນນະ. ສະນັ້ນເຮົາຮູ້ຕົວນີ້ແລ້ວນະ ເຮົາເອງນີ້ ເຂົາເອີ້ນວ່າໃນນາມຜູ້ບໍລິຫານນີ້ ຮ່ວມເຮັດວຽກກັນເປັນທີມ.